າຍດີ. ມື້ນີ້ເຮົາກໍຈະມາສອນວິທີການຕັດຕໍ່ຮູບພາບຈາກແອັບກ້ອງແກລເລີຣີ ທີ່ວ່າໂທລະສັບມີມາໃຫ້ວ່າຊັ້ນຊະ. ແລ້ວໂທລະສັບແຣມ 32 ກິກຂຶ້ນ ແລ້ວມັນຈະມີ 16 ກິກກໍມີ 16 ກິກກໍມີເປັນບາງລຸ້ນ ທີ່ວ່າຟັງຊັນດີໆຫັ້ນນະ. ມາເບິ່ງນຳກັນ. ກ່ອນອື່ນເຮົາກໍເຂົ້າຮູບພາບແກລເລີຣີຫັ້ນກ່ອນ. ເຂົ້າຮູບ ກົດແກ້ໄຂ. ມັນຊິມີອັນໂໝດຟັງຊັນໃຫ້ເລືອກຢູ່ທາງລຸ່ມນີ້ ສັງເກດເບິ່ງ. ເຮົາມັກຮູບພາບໃດເຮົາກໍກົດແຕະໄວ້. ມັກຈັກຮູບ ເຮົາກົດເຂົ້າມາ ມັນກໍຈະຂຶ້ນມາໜ້າຕາປະມານນີ້. ງ່າຍໆ ຫຼືວ່າຈະມັກຮູບແບບໃດ ຮູບແບບນີ້ ນີ້ ນີ້ ໃສ່ອີກຮູບໜຶ່ງ. ໃສ່ອີກຮູບໜຶ່ງ ເອົາຮູບແບນສະບາຍໄດ້. ແລ້ວກໍບັນທຶກ ແຄ່ນີ້ ເຮົາກໍໄດ້ຮູບນີ້ມາ ແຕ່ວ່າບໍ່ເກັບໄວ້ ບໍ່ງາມ. ເທົ່ານີ້ແຫຼະ ບໍ່ເຂົ້າໃຈກໍແຊັດມາຖາມຕື່ມ ຄອມເມັນກັນໄດ້ ດຽວຈະບອກ.